ເຂົ້າປ່າບໍ່ ຊວນກັນໄປຫາກິນຢູ່ປ່າບໍ່? ນີ້ເພິ່ນຕັດມາເດ້ ຫົວຮາວເດ້ ມີບັນຫາມາແລ້ວ. ທີ່ຈິງມັນນີ້ມັນຈະຕ້ອງທຳຄວາມສະອາດ ຄວາມສະອາດ ຊັ້ນກະເອົາເກັບອອກໄປຢູ່ໄຮ່ນາ ສະລາວໄມ້ຕອກ ຈູດເນາະ ພີ່ນ້ອງ ກວາດໃຫ້ມັນສະອາດສະອ້າງ. ພຸ້ນ ສວນຕົວພຸ້ນກໍມີ ສວນນະ ຕົວພຸ້ນກໍມີນີ້ ຕົວນີ້ກໍມີ ຄັນເຈົ້າຊິປູກ ນີ້ເນາະ ເຂົ້າທາງພຸ້ນເນາະ ເດ້ ກົກໝາກເຜັດ ປູກຊະໂພນອີ່ຫຍັງເດ້ ຜັກບົວເດ້ ກະມັນຫົດ ມັນຄ່ຳມາ ແລງມາກໍມາຫົດ ແຈ້ງມາກໍຕ້ອງຫົດຕອນເຊົ້ານີ້ ມັນງາມ ເພາະວ່າຕຸສິດກໍເຄີຍປູກຄືກັນ ປູກຜັກ ນ້ອງສະອັນນີ້ບໍ່ ເພິ່ນວ່າມັນແຫ້ງແລ້ວຂອງເພິ່ນ ໄດ້ປາ ໄດ້ປາໃຫຍ່ໂຕໜຶ່ງຢູ່ນີ້. ກາບທັກທາຍສະບາຍດີ ແລະກະສະຫວັດດີ FC ເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຕຸສິດປັນສຸກເດີພີ່ນ້ອງ. ພົບພໍ້ກັນ ມື້ນີ້ເປັນມື້ທີ່ຈົບງາມ ມື້ງາມຍາມດີພີ່ນ້ອງອີ່ຫຼີ ມື້ນີ້ຢູ່ທາງຝັ່ງລາວເຮົາເນາະ ເປັນ ເຂົາເອີ້ນວ່າບຸນກອງເຂົ້າ ຫຼືວ່າບຸນເປີດປະຕູເລົ້າ ບຸນເດືອນສາມອອກໃໝ່ສາມຄ່ຳ ເພງກໍມີເດ້ທຸກຄົນ ເພງກໍມີເນາະ ເພິ່ນແຕ່ງມາ ອັນ ເດືອນສາມອອກໃໝ່ສາມຄ່ຳ ໄດ້ມາຢາມລາສາວບ້ານຜູ້ໄທ ມາຫາທຳບຸນຂວັນເຂົ້າ ເປັນຮີດຄອງເກົ່າລະຄອງເຜົ່າຜູ້ໄທ ນີ້ເພິ່ນວ່າເດ້ ສາວບ້ານວັດທະນະທຳໃໝ່ ຮັກສາໄວ້ປະເພນີອັນດີງາມ ສາວເອີຍ ມີຊູ້ແລ້ວບໍ່ ມີຄູ່ແລ້ວບໍ່ ນະ ວ່ານີ້ ຮ້ອງຕໍ່ໄປກໍບໍ່ເປັນເດ້ທຸກຄົນເດີເນາະ. ກໍຖືວ່າຕອນນີ້ນີ້ມາທົ່ງໄຮ່ທົ່ງນາເນາະ ທຸກຄົນຄືຊິຄຸ້ນດີພີ່ນ້ອງເອີຍເນາະ ຄືຊິຄຸ້ນດີວ່າຕຸສິດມາຫຍັງພີ່ນ້ອງ. ອາກາດດີເດ້ ລົມພັດເດ້ ຕອນນີ້ເດ້ ລົມພັດຊ່ວຍໆ ລົມພັດຜົມ ລົມພັດເຢັນ. ຊວນໄປໃສບໍ່ ຄືບໍ່ເຫັນ? ຜົວກັບເມຍເພິ່ນໄປໃສບໍ່? ບໍ່ເຫັນເດ້. ຮະ? ໄປຫາກິນບໍ່ຈັກບໍ່? ບໍ່ວ່າເມຍກໍມາວ່າ ອັນ ວ່າຄືວ່າເທິງຜົວເທິງເມຍ ຈັກວ່າກັບເມືອບຸນບໍ່? ສົງໄສເມືອບຸນມາຈັກເນາະ. ອໍ ບໍ່ ມໍເຕີອັນນະ ມໍເຕີອັນນະ ເຕີ ນອນຄົດແຕ່ວານນີ້ພຸ້ນດອກ ມໍເຕີນະ. ຊິພາກັນເມືອບຸນບໍ່ນີ້ນະ? ເພິ່ນຟ້ອນເພິ່ນຫຍັງໄດ້ມື້ນີ້ເນາະ. ບໍ່ເຫັນວ່າຢູ່ປ່າຢູ່ຫຍັງກໍບໍ່ເຫັນ ແຕ່ເກົ່າບີບແກນີ້ພຸດອອກມາໂລດດອກ. ຢ້ານມາເກືອໄກ່ ປ່ອຍງົວປ່ອຍຫຍັງໄດ້ ເມືອບຸນເນາະ. ມື້ບຸນນະມື້ນີ້ພີ່ນ້ອງ ບຸນເດືອນສາມນະມື້ນີ້ນະ. ແມ່ນເນາະ ເມືອກິນຊີ້ນກິນຫຍັງເນາະ ເມືອບຸນ ເມືອບຸນ. ແມ່ນແຫຼະ ຢ້ານແມ່ນແຫຼະ. ແມ່ນຫຍັງເດ້ ອັນນີ້ມາເລື້ອຍຢູ່ກະ ຢ້ານເມືອບຸນເນາະ. ມາ ຂ້ອຍກໍຊິໄດ້ກັບເຂົ້າເມືອບໍ່ໄດ້ ຂ້ອຍກໍໄດ້ ຂ້ອຍກໍລືມບໍ່ ເພາະວ່າໂທຫາເພິ່ນພັດບໍ່ຮັບນະ. ຢ້ານເມືອຫຼິ້ນບຸນເນາະ. ໂອເຄ ຂອບໃຈ ພີ່ນ້ອງເອີຍເນາະ. ກະຢູ່ທົ່ງໄຮ່ທົ່ງນານີ້ແຫຼະທຸກຄົນເອີຍ ມາຫານ້ອງມະນາວພີ່ນ້ອງ ມາຫາເພິ່ນ ມາເບິ່ງການເຄື່ອນໄຫວເນາະ ວ່າຊັ້ນຊະ. ຄືວ່າຕອນນີ້ກະອາກາດເຢັນລົມພັດ ມື້ນີ້ບຸນເດືອນ 3 ອອກໄມ້ 3 ຄ່ຳພີ່ນ້ອງ ມື້ຈົບມື້ງາມເນາະ. ສົງໄສເພິ່ນເຂົ້າເມືອຫຼິ້ນບຸນພີ່ນ້ອງເອີຍເນາະ. ແຕ່ວ່າຊິໄປສຳຫຼວດເບິ່ງສວນຜັກ ໜານຜັກອີ່ຫຍັງຕ່າງໆ ທີ່ໂອ້ທີ່ລົມກັນວ່າເປັນຈັ່ງໃດ ມັນມີການເຄື່ອນໄຫວຢູ່ບໍ່ເນາະ ສຳລັບນ້ອງມະນາວ ແລະ ຜົວນັ້ນ. ເຮົາຊິເບິ່ງຕົວຈິງໄດ໋ ບໍ່ແມ່ນຊິມີແຕ່ຄຳເວົ້າເນາະ. ອ່ະ ພີ່ນ້ອງ ກ່ອນອື່ນ ກ່ອນຈະໄປເດີນທາງໄປຊົມເນາະ ດຽວຂໍອະນຸຍາດອວຍພອນກ່ອນພີ່ນ້ອງເນາະ. ກະຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ແລະ ກະຢູ່ຕ່າງປະເທດ ໂດຍສະເພາະຢູ່ທາງອາເມລິກາ ປູ່ຍ່າ ພໍ່ຮັກ ແມ່ຮັກ ເອື້ອຍ ອ້າຍ ເບິດສູ່ຄູ່ສູ່ຄົນເດີ ຢູ່ທາງພຸ້ນ. ມື້ນີ້ມື້ເດືອນ 3 ອອກໄມ້ 3 ຄ່ຳ ຂໍໃຫ້ທຸກຄົນທຸກທ່ານທີ່ເບິ່ງຄລິບ ຊົມຄລິບ ຂໍໃຫ້ກິນບໍ່ບົກ ຈົກບໍ່ລົງ ເພິ່ນວ່າ ມື້ເປີດປະຕູເລົ້າ ມູນມະມູນມາ ເພິ່ນວ່າ ກິນບໍ່ບົກ ຈົກບໍ່ລົງ ເງິນທອງໄຫຼມາເທມາເນາະ ເງິນກີບໄຫຼມາ ເງິນບາດໄຫຼມາ ເງິນໂດລາໄຫຼເຂົ້າເຕັມອັ່ງກະເປົາ ເພິ່ນວ່າເນາະ. ແລະກະຊ່ວຍເຫຼືອຄົນທຸກຄົນຍາກເນາະ ໃຫ້ທານ ໃຫ້ໄປສ່ຳໃດກະໄດ້ກັບຄືນ 10 ເທົ່າ 100 ເທົ່າ 1000 ເທົ່າ ລ່ຳລວຍ ລ່ຳລວຍເດີ ສຸຂະພາບແຂງແຮງ ເບິດສູ່ຄູ່ສູ່ຄົນທີ່ເບິ່ງ ແລະ ຊົມຄລິບຕຸສິດຢູ່ເດີ ສາທຸ. ຕຸສິດກະຂໍໃຫ້ມີຍອດວິວຫຼາຍໆເນາະ ມູນມະມູນມາ ເພິ່ນວ່າ ຖ່າຍສ່ຳໃດກະວິວຫຼາຍກວ່າເກົ່າ ຫຼາຍກວ່າເກົ່າຊີ້ນະພີ່ນ້ອງເນາະ. ໄປ ທຸກຄົນໄປ ດຽວຕຸສິດຊິເຂົ້າໄປສຳຫຼວດກວດກາເບິ່ງ ແລ້ວກະຊິກັບເຂົ້າເມືອບ້ານ ເພາະວ່າມື້ນີ້ນະ ເພາະວ່າກີ້ນີ້ນະ ຕຸສິດນະເອະໃຈຢູ່ ເພາະວ່າມັນເປັນມື້ບຸນນະ ແຕ່ວ່າຕຸສິດກະໄດ້ຂີ່ລົດເຂົ້າໄປເຮືອນລາວແລ້ວ ໄປແລ້ວຖາມແມ່ລາວວ່າ ມະນາວຢູ່ບໍ່? ແມ່ມະນາວວ່າ ໄປນາແລ້ວໃດ ໄປນາແລ້ວ ເພິ່ນວ່ານະ. ຕຸສິດກະເລີຍອອກມາພີ້ ຊື້ແນວກິນໃຫ້ເພິ່ນຢູ່ໃດ໋ ຊື້ແນວຝາກແນວຕ້ອນຢູ່ໃດ໋ ຊື້ນ້ຳເປັບຊີສອງຕຸກ. ບໍ່ມີຄົນຢູ່ຖຽງ ບາດນີ້ກະຊິໄດ້ເມືອແຫຼະພີ່ນ້ອງ ຊິໄດ້ເອົາເມືອຄືນຫັ້ນນະ ຊິໄດ້ເອົາເມືອຄືນ ເອົາເມືອໄວ້ໃຫ້ພະນັກງານຂ້ອຍແຫຼະກິນ. ມາເບິ່ງ ເພິ່ນວ່າເພິ່ນຕັດແລ້ວ ຕັດຮົ້ວຕັດຮາວໄວ້ຢູ່ ເພິ່ນວ່າເນາະ. ສຳຫຼວດກວດກາເບິ່ງດູ ເດ້. ມໍເຕີນອນພຸ້ນ ນອນຢູ່ເທິງຖຽງ. ຫຼືວ່າເພິ່ນໄປຫາກິນບໍ່ ສອງຜົວເມຍເພິ່ນເນາະ ເຂົ້າປ່າບໍ່ ຊວນກັນໄປຫາກິນຢູ່ປ່າບໍ່? ນີ້ເພິ່ນຕັດມາເດ້ ຮົ້ວຮາວເດ້ ມີບັນຫາມາແລ້ວ. ທີ່ຈິງມັນນີ້ ມັນຈະຕ້ອງທຳຄວາມສະອາດ ຄວາມສະອາດ ຊັ້ນກະເອົາເກັບອອກໄປຢູ່ໄຮ່ນາ ສະລາວໄມ້ຕອກ ຈູດເນາະພີ່ນ້ອງ ກວາດໃຫ້ມັນສະອາດສະອ້າງ. ພຸ້ນ ສວນຕົວພຸ້ນກະມີ ສວນນະ ຕົວພຸ້ນກະມີນີ້ ຕົວນີ້ກະມີ ເຂົາເຈົ້າຊິປູກ ຕົວນັ້ນກະມີເປັນສວນ ໝາກພິກ ໝາກພາຍ ຜັກບົ່ວ ຜັກກາດ ຜັກຫອມເນາະ. ນີ້ ໝາກແຕງນີ້ມັນແມ່ນເບິດນີ້ ເຈົ້າກະໃສ່ແຍງເອົາ ຕຸສິດວ່າຢູ່. ເພິ່ນກະໂອເຄຢູ່ໄດ໋ລະນີ້ ເພິ່ນກະຕັດຮົ້ວຕັດຮາວມາແຫຼະ. ມາເບິ່ງອັນ ໃຫ້ເບິ່ງສວນໂຕ ອັນນ້ອງສາວນ້ອຍເພິ່ນຈັກບາດ. ລະອຶດໄປຊັ້ນພີ່ນ້ອງ ອັນກໍໄຜ່ດູນະ ໄມ້ໄຜ່ບ້ານນະ ແນມໄປຢູ່ຫ້ວຍນະ ມີແຕ່ກໍໄຜ່ເບິດ. ມາເບິ່ງດູ ກໍໄມ້ໄຜ່. ນີ້ເດ້ ກົກໝາກເຜັດເພິ່ນເນາະ ມັນຫາກະໃຫຍ່ເດ້ທຸກຄົນ ເດ້ ກົກໝາກເຜັດ ຜັກບົວນີ້ເດ້. ນີ້ເນາະ ເຂົ້າທາງພຸ້ນເນາະ ນີ້ ກົກໝາກເຜັດນີ້ ປູກຈະໂພນຫຍັງເດ້ ຜັກບົວເດ້ ກະມັນຫົດ ມັນຄ່ຳມາ ແລງມາກະມາຫົດ ແຈ້ງມາກະຕ້ອງຫົດຕອນເຊົ້ານີ້ ມັນງາມ ເພາະວ່າຕຸສິດກະເຄີຍປູກຄືກັນ ປູກຜັກ ນ້ອງສະອັນນີ້ບໍ່ ເພິ່ນວ່າມັນແຫ້ງແລ້ວຂອງເພິ່ນ ໄດ້ປາ ໄດ້ປາໃຫຍ່ໂຕໜຶ່ງຢູ່ນີ້. ມັນກະເໝາະເດ້ນະເນາະ ໃຫ້ມັນດຸ ມັນກວ້າງຊ່ຳນະ ປູກ ຊ່ຳຊິປູກລະ ປູກນັ້ນປູກນີ້ ກະຊິພະຍາຍາມ ພີ່ນ້ອງເອີຍເນາະ ຊິພະຍາຍາມບອກໃຫ້ ພະຍາຍາມອັນ ແນະນຳ ຕຸສິດກະຊິພະຍາຍາມແນະນຳ ແຕ່ວ່າ ແຕ່ສິ່ງດີໆຫັ້ນແຫຼະໃຫ້ ບໍ່ຊິຊະ ຊິພະຍາຍາມແນະນຳແຕ່ສິ່ງດີໆໃຫ້ ບໍ່ວ່າທັງອັນ ມະນາວ ແລ້ວກະທັງອັນຜົວເພິ່ນເນາະ ມັນຈັ່ງຊິໄປລອດ. ອັນທີ່ຈິງເນາະ ຄືເລື່ອງແບບພວກນີ້ຫັ້ນນະ ມັນເປັນການທີ່ຊາວໄຮ່ຊາວນາ ຫຼືວ່າຊາວຮົ້ວຊາວສວນ ຜູ້ທີ່ວ່າເຮົາທຸກຍາກ ເຮົາບໍ່ມີອັນຢູ່ອັນກິນນີ້ ຈຳເປັນຕ້ອງໄດ້ເຮັດເລື່ອງຜັກເນາະ ຜັກ ໝາກເຜັດ ໝາກຫຍັງນີ້ ໝາກເລັ່ນ ໝາກນາວ ໝາກຫຍັງນີ້ ເຮົາທຸກຍາກຢູ່ແລ້ວ ໂຕນີ້ນີ້ເຮົາປູກເອົາ ເຮົາປູກ ເຮົາບໍ່ຈຳເປັນຕ້ອງຊື້ ໂຕໃດເຮົາເຮັດບໍ່ໄດ້ນະທຸກຄົນເນາະ ເຮົາຊອກບໍ່ໄດ້ລະເຮົາຈັ່ງຊື້ ຄືພວກຜັກນີ້ ເຮົາມີດິນມີຫຍັງນີ້ ໂອ້ຍ ຄືເຂົານ້ອງມະນາວນີ້ ມີດິນມີຮົ້ວມີສວນ ມີໄຮ່ມີນານີ້ກໍປູກເອົາ ຄືຂ້ອຍບອກຫັ້ນແຫຼະເນາະ ຄືດອງນີ້ມັນເດືອນໜຶ່ງເນາະ ມັນຍັງເຫຼືອເດືອນໜຶ່ງ ສະຫຼຸບງ່າຍໂລດ ເຫຼືອເດືອນໜຶ່ງ ຖ້າວ່າຕັ້ງໃຈປູກແຕ່ຕອນນີ້ ມັນອາດຊິທັນ ຖ້າ 2 ທິດນີ້ມັນບໍ່ທັນ ຜັກຫຍ້າ ຟັງເບິ່ງເນາະ ຟັງເບິ່ງພີ່ນ້ອງເອີຍ ຂ້ອຍກະຊິເຮັດສຸດຄວາມສາມາດ ແນະນຳແຕ່ສິ່ງດີໃຫ້ ທີ່ຈິງນັ້ນບໍ່ໜ້າໃຫ້ບອກກໍໄດ້ ພວກປູກຜັກປູກຫຍັງນີ້ ຕ້ອງຕື່ນໂຕເອງຫັ້ນນະ ຕ້ອງດຸໝັ່ນເອງ ຂອງແບບນີ້ເຮົາບໍ່ຈຳເປັນຕ້ອງໄປຊື້ຜັກບົ່ວ ຜັກບົ້ງ ຜັກຫອມ ຜັກກາດ ແຕ່ວ່າເພິ່ນກໍເລີ່ມແລ້ວແຫຼະພີ່ນ້ອງ ເລີ່ມປະຕິບັດໄດ້ເດ້ ເພິ່ນກໍຕັດໄມ້ຕັດຫຍັງມາເດ້ ມັນບໍ່ອຶດນະ ປ່າ ປ່າມັນບໍ່ອຶດດອກ ນີ້ເດ້ ກໍອັນນີ້ກະເນາະ ເຮົາກໍລົງທຶນ ເຮົາກໍຕັດ ຊິເສຍດາຍມັນຫຍັງ ຂອງແນວອັນ ເຮົາຊິເຮັດອັນ ຊິເຮັດຮົ້ວເຮັດສວນເຮົາກິນເອງຫັ້ນນະເນາະ ລຳມັນງາມ ເຮົາກໍຕັດເອົາ ແລ້ວມັນກໍງອກຂຶ້ນໃໝ່. ໂອ້ຍ ຢາກນອນເດ້ ອາກາດເຢັນ ທຸກຄົນໄດ້ມາຢືນຢູ່ນີ້ນະ ອາກາດເຢັນແຮງເນາະ. ໄປ ບາດນີ້ກໍ ຊິໄດ້ຂັບລົດອອກເມືອຄືນພຸ້ນແຫຼະ ເມືອບ້ານພຸ້ນແຫຼະ ເພາະວ່າ ເພາະວ່າ ມະນາວກໍບໍ່ຢູ່ ໄປຫາກິນບໍ່ເນາະ. ມີສອງຢ່າງ ບໍ່ໄປຫາກິນກໍໄປບຸນ ເມືອບຸນເນາະ ເມືອຫຼິ້ນບຸນ ບຸນເດືອນ 3 ເດ້ ປົກກະຕິແລ້ວເນາະ ປີໜຶ່ງມີເທື່ອໜຶ່ງ ແລ້ວເພິ່ນເມືອຫຼິ້ນບຸນກໍມີ ຊວນຜົວເພິ່ນເມືອຫຼິ້ນ ມີຜົວລາວກໍມາກໍບໍ່ເຄີຍໄປຫຼິ້ນທາງໃດເດ້. ເມື່ອວານນີ້ເພິ່ນກໍໄປສີເຂົ້າ ກໍບອກສອນເພິ່ນ ບອກແຕ່ແນວດີຫັ້ນແຫຼະທຸກຄົນເດ້ ເຫັນບາງຄົນອາດຊິຄິດວ່າເນາະ ຫຼືວ່າ ໂອ້ຍ ຄືວ່າຄອບຄົວລາວເອງຫັ້ນນະ ຄິດວ່າຄືວ່າ ໂອ້ຍ ຂ້ອຍນີ້ເຈົ້າກີ້ເຈົ້າການແທ້ ຄືເວົ້າຫຼາຍແທ້ ຄືອັນນັ້ນອັນນີ້ແທ້. ອັນທີ່ຈິງສິ່ງທີ່ຂ້ອຍເວົ້າອອກມາ ສິ່ງທີ່ຂ້ອຍແນະນຳນະ ລ້ວນແລ້ວແຕ່ເປັນຜົນດີແຕ່ຕໍ່ຄອບຄົວຂອງນ້ອງມະນາວທັງນັ້ນທຸກຄົນເດີ. ຂ້ອຍບໍ່ໄດ້ໄດ້ອີ່ຫຍັງເດ້ ຄືວ່າແນະນຳໃຫ້ລາວປູກຜັກປູກຫຍັງກະ ລາວກໍໄດ້ເອງຄືເກົ່າເນາະ ຄອບຄົວມະນາວກໍໄດ້ກິນເອງຄືເກົ່າ. ຂ້ອຍບໍ່ໄດ້ມານັ່ງຖ້າກິນ ບັດແລ້ວກໍມະນາວກໍໄດ້ເອງຄືເກົ່າເນາະ. ໄປ ຊິພາທຸກຄົນຂັບລົດເມືອ ພາທຸກຄົນຂັບລົດເມືອ ແລ້ວກະເບິ່ງບັນຍາກາດ ບັນຍາກາດທາງມານາມະນາວເລີຍ ວ່າຈະເປັນຈັ່ງໃດເນາະ. ເບິ່ງເດີນີ້ ກັບກ້ອງຫຼັງມາຮຽບຮ້ອຍ ຂີ່ລົດຈັກມືດຽວໄດ້ບັດນີ້ ເລາະທົ່ງນາໄດ້ບັດນີ້ ໄປ ໄປເລື້ອຍໆ. ມັນເລີ່ມເຫຼືອງ ໃບໄມ້ເລີ່ມຫຼົ່ນແລ້ວເດ້ທຸກຄົນເອີຍ. ມັນເປັນລະດູໃບໄມ້ຫຼົ່ນແລ້ວເດ້ບັດນີ້ເດ້. ແຕ່ວ່າອາກາດຍັງເຢັນຢູ່ ຍັງບໍ່ເຖິງຂັ້ນຮ້ອນ ມັນຍັງເຢັນຢູ່. ອັນໂຕຫົວເພິ່ນກ່ອນ. ໂອເຄ ໂຕຫົວເພິ່ນກ່ອນເດີ. ເອົາມາຄືນນະ ເປັບຊີ ນີ້. ທາງມັນຫາເພິ່ນ ຍາມຝົນຍາກເດ້ທຸກຄົນເອີຍ ຍາກກວ່າເດ້ຍາມຝົນນີ້. ໂອ້ ໂອ້ ກາຍ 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 ກາຍ. ຂັບຍາກນະ ຂັບລົດມືດຽວນີ້. ເປັນທາງຄາວແຕ່ກີ້ແຫຼະທຸກຄົນ ເປັນທາງແຕ່ຈັກສະໄໝແລ້ວທາງໂຕນີ້ ເປັນທາງຮອຍກວຽນອັນນີ້ນະ ທາງດັ້ງເດີມ ທາງແຕ່ກີ້ອີ່ຫຼີອີ່ຫຼໍ. ດິນດອນແຖວນີ້ ຄາວແຕ່ກີ້ຄືຊິເລືອກໄວ້ເນາະ ເລືອກ ໝາຍໄວ້ນະ ຜູ້ໃດຊິເອົາຕົວໃດລະໝາຍໄວ້. ວິດມາແລ້ວກໍບ້ານນີ້ ເປັນໝູ່ບ້ານ ບ້ານໂຄກໃຫຍ່ເດ້ທຸກຄົນເອີຍ. ບ້ານໂຄກກະຊິປະມານ 700 ປາຍ 800 ຫຼັງຄາເດ້ ແຕ່ວ່າບໍ່ມີຄົນ. ສ່ວນໜຶ່ງກໍຢູ່ນາ ສ່ວນໜຶ່ງກໍຢູ່ໄທນີ້ ສ່ວນຫຼາຍລະຢູ່ໄທນະ ສ່ວນຫຼາຍນະ ເພິ່ນດຸເດ້ ສ່ວນຫຼາຍນີ້ຢູ່ໄທ. ໝວກຂ້ອຍຢາກເຮຍອີກແລ້ວ ໝວກຂ້ອຍ. ສ່ວນຫຼາຍເພິ່ນໄປໄທ ທຸກຄົນເອີຍ ເພິ່ນໄປໄທ ໄປທຳງານຢູ່ໄທ. ນີ້ເຂົ້າຮອດໝູ່ບ້ານ. ສຽງຕູ້ນີ້ຢູ່ເປັນໝ່ອງເປັນໝ່ອງ ມີເບິດໄດ໋ມື້ນີ້ເນາະ. ມື້ມ່ວນເດ້ ມື້ກິນເຫຼົ້າກິນເບຍໄດ໋ມື້ນີ້ ຊຸມແຊວກັນແຫຼະ ມ່ວນກຶບແຫຼະມື້ນີ້. ກະຊິປະມານນີ້ເດີທຸກຄົນເດີເນາະ ເພາະວ່າດຽວຕຸສິດຈະຂໍລົງຄລິບ ຫຼືວ່າປິດຄລິບກ່ອນເນາະ. ກະຊິໄວ້ສ່ຳນີ້ສາກ່ອນ ເພາະວ່າໄປນາກໍບໍ່ເຫັນເພິ່ນເນາະ. ຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງເດີພີ່ນ້ອງເດີ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ບຸນຮັກສາ ເທວະດາຄຸ້ມຄອງພີ່ນ້ອງ. ສະບາຍດີ ສະບາຍດີ.